ໜຶ່ງ mindset ທີ່ເຮັດໃຫ້ເຮົາສະບາຍໃຈຂຶ້ນຄືຫຍັງຮູ້ບໍ່? ຄືໃຫ້ເຮົາຄິດວ່າສິ່ງໃດທີ່ເປັນຂອງເຮົາ ແນວໃດກໍເປັນຂອງເຮົາຄືເກົ່າ. ຄືຕໍ່ໃຫ້ສິ່ງເຫຼົ່ານັ້ນຈະຢູ່ໄກສ່ຳໃດ ມັນຈະເບິ່ງຄືເປັນໄປບໍ່ໄດ້ ຫຼືວ່າເບິ່ງຄືແບບດົນນານສ່ຳໃດ ສຸດທ້າຍຖ້າເປັນຂອງເຮົາ ກໍເປັນຂອງເຮົາຄືເກົ່າ. ແຕ່ກົງກັນຂ້າມ ຖ້າວ່າອັນໃດທີ່ບໍ່ແມ່ນຂອງເຮົາຫັ້ນນະ ຈັ່ງໃດກໍບໍ່ເປັນຂອງເຮົາ ແນວໃດໂຊກຊະຕາກໍພັດພາກໄປຈາກເຮົາຄືເກົ່າ. ເຮົາຢາກໄດ້ງານນີ້ ເຮົາຢາກໄດ້ງານນັ້ນ ເຮົາຮັກຄົນນີ້ ເຮົາຢາກໄດ້ຄົນນີ້ ຕໍ່ໃຫ້ເຮົາພະຍາຍາມ ເຮົາຝືນໄປສ່ຳໃດ ສຸດທ້າຍໂຊກຊະຕາກໍພາກອອກໄປຈາກຊີວິດເຮົາຄືເກົ່າ. ສະນັ້ນ ໃຜທີ່ກຳລັງຄິດຫຼາຍຢູ່ ໃຫ້ຄິດແບບນີ້ ປ່ອຍວາງໄປຕາມທຳມະຊາດ ໃຫ້ທຸກສິ່ງທຸກຢ່າງເປັນໄປຕາມທຳມະຊາດເລີຍ. ສຸດທ້າຍແລ້ວ ບໍ່ວ່າຈະເກີດຫຍັງຂຶ້ນ ຄວາມຜິດຫວັງ ຄວາມເສຍໃຈໃນຄັ້ງນີ້ ຈະພາເຮົາໄປພົບສິ່ງທີ່ດີກວ່າ. ເຊື່ອຂ້ອຍ ເຊື່ອຂ້ອຍໂລດ.